ນີ້ໆໆ ພີ່ນ້ອງ ສຳລັບຂຽດນີ້ ບ້ານໝູ່ເຈົ້າເອີ້ນຂຽດອີ່ຫຍັງ? ສຳລັບບ້ານຂ້ອຍນີ້ເອີ້ນຂຽດຂາຄ້ຳພີ່ນ້ອງ. ກໍບໍ່ຮູ້ວ່າທາງອື່ນເຂົາຊິວ່າຈັ່ງໃດ. ສຳລັບຂຽດໂຕນີ້ນີ້ກໍຄ່ອນຂ້າງວ່ານ້ອຍຫັ້ນແຫຼະ ຄົນຊິໄປຫາ ເພາະວ່າມັນໂຕນ້ອຍແຮງ. ແຕ່ວ່າກິນນີ້ກໍມັນສົມຊື່ຂຽດຂາຄ້ຳອີ່ຫຼີເດ້ພີ່ນ້ອງເອີຍ. ຖືວ່າເຮົາກໍຊິມາອ່ອມໃສ່ຜັກຂົມ ຜັກດັງຂົມ ແລ້ວກໍຜັກຊີ ຜັກຫອມພີ່ນ້ອງ. ຖືວ່າເປັນອາຫານບ້ານໆໄດ໋ນີ້ ນານໆທີຊິໄດ້ກິນເທື່ອໜຶ່ງ. ຂ້ອຍໄປຕະຫຼາດມາ ຂ້ອຍກໍຊື້ມາ ຂ້ອຍກໍຍອມໃຈຜູ້ເພິ່ນຫາອີ່ຫຼີ ຈັກເພິ່ນເຮັດຈັ່ງໃດ ເພິ່ນຈະໄປໄດ້ມາ. ຄືຊິແມ່ນເພິ່ນເຮັດຫຼຸມບໍ່ ຫຼືວ່າແນວໃດ. ເອົ້າ ຂ້ອຍກໍຊິມາອ່ອມ. ສຳລັບວິທີການອ່ອມກໍຄືອ່ອມກົບອ່ອມຂຽດທົ່ວໄປແຫຼະພີ່ນ້ອງ. ແຕ່ວ່າຂາດບໍ່ໄດ້ກໍແມ່ນຜັກຊີກັບຜັກດັງຂົມເດີ ຍາມນີ້ຂົມຈັກໜ່ອຍເນາະ. ອັນນີ້ອ່ອມແບບລາວໆ ພີ່ນ້ອງ. ທາງພາກອີສານເຮົາກໍບໍ່ແນ່ໃຈວ່າເພິ່ນກິນຄືເຮົາບໍ່ ເພິ່ນອ່ອມແບບດຽວກັບເຮົາບໍ່ ກໍຊິຄ້າຍໆກັນນັ້ນແຫຼະເນາະພີ່ນ້ອງເນາະ. ແຕ່ວ່າເຮົາກໍໃສ່ເຂົ້າຂົ້ວນຳ ແລ້ວກໍໃສ່ປາແດກ ຜົງຊູລົດ ນ້ຳປາກໍພໍພີ່ນ້ອງ. ເຮົາບໍ່ໄດ້ໃສ່ຫຍັງຫຼາຍ. ລະດູການນີ້ກໍເປັນລະດູການເກັບກ່ຽວເຂົ້ານາປີ. ເພິ່ນວ່າງຈາກການເກັບກ່ຽວຄ່ຳຄືນມາ ເພິ່ນກໍຊິໄປຫາເລາະໄຕ່ຂຽດໄຕ່ກົບພີ່ນ້ອງເອີຍ. ຍາມນີ້ກໍຄືວ່າຫັ້ນແຫຼະ ເຮັດວຽກໄປນຳ ຫາກິນໄປນຳ ແບບວິຖີຊີວິດບ້ານເຮົາ. ຂ້ອຍມີໂອກາດ ຂ້ອຍກໍຊິໄປເກັບພາບບັນຍາກາດຕອນພີ່ນ້ອງເຮົາໄປຫາກົບຫາຂຽດກາງຄ່ຳກາງຄືນມາໃຫ້ເບິ່ງ. ແຕ່ວ່າມັນກໍຍັງບໍ່ທັນໄດ້ມີໂອກາດພີ່ນ້ອງເອີຍ. ຊ່ວງນີ້ກໍຄຸມກ່ຽວເຂົ້າຄືກັນ ບໍ່ນ້ອຍກໍໄດ້. ເອົາ ສຳລັບເຮົາປຸງລົດແລ້ວ ເຮົາກໍໃສ່ຜັກລົງໄປພີ່ນ້ອງ. ໃສ່ຜັກລົງໄປກະໃຫ້ຜັກເປື່ອຍເລັກໆນ້ອຍໆກໍໄດ້ກິນລະ. ຂຽດນີ້ມັນເປັນຂຽດນ້ອຍເນາະ ມັນກໍເປື່ອຍໄວ ເຮົາຈະບໍ່ອ່ອມດົນເດີ ໃຊ້ເວລາພຽງໜ້ອຍດຽວພີ່ນ້ອງ. ກະວ່າມັນ ຊີມເບິ່ງວ່າມັນເປື່ອຍໜ້ອຍໜຶ່ງກໍໂອເຄລະພີ່ນ້ອງ ເພາະວ່າມັນເປື່ອຍແຮງ ຂຽດມັນກໍຊິມຸ່ນ. ຍາມນີ້ກໍບອກໄດ້ເລີຍວ່າຂຽດຂາຄ້ຳນີ້ກໍມັນແຮງອີ່ຫຼີເດ້ພີ່ນ້ອງເອີຍ. ມາໆໆ ກິນນຳກັນ ອ່ອມຂຽດຂາຄ້ຳແຊບໆ ໃສ່ຜັກຊີ ໃສ່ຜັກດັງຂົມພີ່ນ້ອງ. ຫາກິນຍາກລະໄດ໋ຊຸມື້ນີ້ ມີແຕ່ຂອບເຂດຕະຫຼາດຊຸມຊົນເທົ່ານັ້ນນະ ຊິໄດ້ກິນອ່ອມຂຽດນ້ອຍນີ້.